ມີຢູ່ບໍ່ຂ່າ? ຂ່າມີຢູ່ ຂ່າ. ໂອ້ ຮະ ປູກເບິດເລີຍບໍ່ນະ? ປູກເບິດເຄິ່ງເລີຍບໍ່ນະ? ໂອ້ ໃຫຍ່ແທ້ໂຕນີ້. ໂອ້ ບໍ່ ໃຫຍ່ບໍ່? ໄດ້ຢູ່ ເປັນຫຍັງ ໄດ້ຢູ່ເນາະ. ໂອ້ ປູກຄືດຳນານີ້ແຫຼະເນາະ. ໂອ້ ໂດຍ ດຳນາກ່ອນຈະເອົາເພິ່ນມາດຳນາຊ່ອຍເນາະເວີຍ. ດຳນາ ຕ້ອງໄດ້ຈ້າງເດ້. ຂ້ອຍຊິຈ້າງວ່າວັນລະມື້ເດີ. ວັນລະມື້ ຈ້າງ ມື້ນັ້ນຕົວນີ້ ຈ້າງວັນລະມື້ ພີ່ນ້ອງເອີຍ ຈ້າງວ່ານ້ອງເບີຍເພິ່ນເນາະ. ດຳນາບໍ່? ແຕ່ຈະຈິດອະເຢິງເຮົາບໍ່? ຜັກອັນນັ້ນ ຜັກຊີ ຍັງວ່າຫັ້ນນະ. ໂອ້ຍ ຜັກອັນຫຍັງເອີ້ນຕົວນັ້ນເດ້. ແພງຫຼາຍມັນ ຜັກຕົວເຮົາ. ອ່ະເນາະ ພີ່ນ້ອງ ກະມາພົບມາພໍ້ໃນກັນຊ່ວງແລງໆ ຕາເວັນຕົກແລ້ວ ພີ່ນ້ອງເນາະ ກະຊິເຂົ້າມາຫາທາງນ້ອງອາເບີຍເພິ່ນ ຊ່ວງແລງໆ ຕອນເພິ່ນເຮັດຢູ່ເຮັດກິນ ຫຼືວ່າໜຶ້ງເຂົ້າໜຶ້ງນ້ຳຫັ້ນແຫຼະເນາະ ພີ່ນ້ອງເນາະ ກະຊິໄປອັບເດດເພິ່ນອີກຄັ້ງໜຶ່ງ ເພາະວ່າຕອນນີ້ເພິ່ນກະເລີ່ມປ່ຽນນິໄສແລ້ວເນາະ ພີ່ນ້ອງ ເພິ່ນກະ ໂອ້ ພີ່ນ້ອງ ເພິ່ນກະເຮັດຢູ່ເຮັດກິນ ໜຶ້ງເຂົ້າໜຶ້ງນ້ຳແລ້ວ ເຮັດວຽກເຮັດງານແລ້ວ ປະມານນີ້ເນາະ ພີ່ນ້ອງເນາະ. ກະນີ້ແຫຼະ ພີ່ນ້ອງ ທາງທີມງານເຮົາເຂົ້າມາກະ ເພິ່ນເຂົ້າໄປເບິ່ງເພິ່ນກະ FC ແລະ ຜູ້ໃຫຍ່ໃຈດີ ແລ້ວກະທາງທີມງານກະດີໃຈນຳເພິ່ນເນາະ ພີ່ນ້ອງ ຊ່ວງນີ້ກະໄດ້ ພີ່ນ້ອງເນາະ. ເອົ້າ ສະບາຍດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ ມື້ນີ້ກະມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມ ພີ່ນ້ອງເນາະ. ນີ້ແຫຼະ ພີ່ນ້ອງ ກະແວະມາຫາທາງນ້ອງອາເບີຍເພິ່ນ ເພາະວ່າທາງອ້າຍແກ້ວເພິ່ນຂົນໄມ້ມາແລ້ວເນາະ ຕອນນີ້ກະຊິເຂົ້າໄປອັບເດດເພິ່ນອີກຄັ້ງໜຶ່ງ ທາງນ້ອງອາເບີຍເພິ່ນເນາະ ພີ່ນ້ອງເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ດຽວເຂົ້າໄປຫາທາງນ້ອງອາເບີຍກັນເລີຍ ພີ່ນ້ອງເນາະ. ໄປ ເອົາເນາະ ພີ່ນ້ອງ ເປີດພາບມາມື້ນີ້ ປາດ ຕະກວນກິນ ກວນກິນຢູ່ ພີ່ນ້ອງເອີຍເນາະ. ໂອ້ໂຫ ພາກັນເຮັດຫຍັງເດ້ນີ້ເນາະ. ໂອ້ ໂພດໂພລີບາດນີ້. ສະບາຍດີເດີ ສະບາຍດີນ້ອງອາເບີຍ. ປາດໂທ້ ມາອອກກຳລັງກາຍຕອນແລງບາດນີ້ເນາະ. ອອກກຳລັງກາຍ ແມ່ນແຫຼະ ດີຕໍ່ສຸຂະພາບ ພີ່ນ້ອງເອີຍເນາະ. ດີທັງສ່ວນຕົວພ້ອມ ເພາະວ່າເພິ່ນຊິໄດ້ແນວຜັກປູກຫັ້ນແຫຼະ ພີ່ນ້ອງເນາະ. ຊິປູກຫຍັງອັນນີ້? ປູກຊາ ບໍ່ແມ່ນ ວ່າຫຍອກ ວ່າຫຍອກ ບໍ່ແມ່ນເນາະ ພີ່ນ້ອງ ກໍຄືເພິ່ນຊິປູກຜັກນັ້ນແຫຼະ ປູກຜັກບົວ. ຄືທາງທີມງານເນາະ ພີ່ນ້ອງ ເພິ່ນເອົານາຍຜັກມາ ກໍບໍ່ຮູ້ວ່າທາງໃຜເນາະ ພີ່ນ້ອງ. ບໍ່ເຊິ່ງເນາະ. ບໍ່ເຊິ່ງບໍ່? ເອົາບໍ່ແມັດ ເອົາແມັດມາໃສ່ບໍ່? ເປັນຫຍັງດອກ ເອົາໄວ້ ເພາະວ່າດິນເຮົາມັນເຮັດບໍ່ເຊິ່ງ. ເບິ່ງ ເຂົ້າໄປເບິ່ງກ່ອນ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ສະບາຍດີທາງບ່າວບົວ ໂດຍ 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 ບ່າວບົວບັນນາເນາະ. ໂດຍ ໂດຍ ຝາກໄປກົດໄລກົດຕິດຕາມທາງບ່າວບົວພ້ອມ ພີ່ນ້ອງເນາະ ເປັນກຳລັງໃຈໃຫ້ເພິ່ນ. ເອົາຈັກ 2 ລ້ານນີ້ກໍພໍ 3 ລ້ານ. ຄືທາງບ່າວບົວນີ້ເປັນຊ່າງຕັດຜົມເນາະ. ໂດຍ ເປັນຊ່າງຕັດຜົມ ຄືທາງນ້ອງອາເບີຍເພິ່ນນີ້ໄປຕັດຜົມ ຕັດໃຫ້ຟຣີວ່າຊັ້ນຊະເນາະ. ໂອ້ ພີ່ນ້ອງເອີຍ ຂອບບຸນຂອບຄຸນ. ກໍເຫຼືອແຕ່ທາງຄອບຄົວອ້າຍແກ້ວເພິ່ນ. ອໍ ເຮົາກໍ ເຊິ່ງແລ້ວບັດນີ້ ຍັງບໍ່ມີໂອກາດໄປຫາ ມີແຕ່ມື້ອື່ນແຫຼະ ຄັນວ່າເພິ່ນມາ ກໍຊິເອົາເຄື່ອງອຸປະກອນມາຕັດໃຫ້ເພິ່ນ. ແມ່ນໆ ສົມມຸດວ່າທາງອ້າຍແກ້ວ ຫຼືວ່າຄອບຄົວເພິ່ນໄປຕັດນີ້ແມ່ນຟຣີບໍ່? ຟຣີຄືເກົ່າ. ໂອ້ ສຸດຍອດ ພີ່ນ້ອງ ໂດຍ ສຸດຍອດ ສຸດຍອດ. ຊ່ວຍເຫຼືອກັນ. ໂອ້ ນ້ຳໃຈຄົນລະໄມ້ຄົນລະມື ເລັກໆນ້ອຍໆເນາະ ທາງບ່າວບົວເນາະ. ໂດຍ ນີ້ແຫຼະ ເປັນໄງ ຄືຂໍດີທາງຄອບຄົວເພິ່ນ. ໂອ້ ສະບາຍດີ ສະບາຍດີທາງບ່າວຍາ. ເອົາຫຍັງອັນນະ? ສະບາຍດີບ່າວບົວ. ໂດຍ ໂດຍ ໂອ້ ມາປູກຫົວສີໄຄເນາະ. ສີໄຄ. ອໍ ຫົວສີໄຄຄັກເດ້ເນາະ. ແມ່ນໆ ແບບວ່າ ເຮົາຊິປູກນານເລີຍບໍ່ ຫຼືວ່າຊິປູກຂ້າງໆນີ້ກໍໄດ້ອາຈານ. ໂດຍ ມັນງາມເດ້ ເພາະວ່າຍາມນີ້ມັນກໍ ຊິປູກທາງໃດນ້ອງເບີຍ? ໂອ້ ທາງນັ້ນບໍ່? ຄົນລະຝັ່ງເລີຍເນາະເບີຍເນາະ. ເພາະວ່າເຮົາຖືໃບສີໄຄມາຫຼາຍ ພີ່ນ້ອງ ເຮົາກໍຈະ ຄັກເນາະ ເອົາໄວ້ໃຫ້ອ້າຍແກ້ວກັບເອື້ອຍວັນແດ່. ໂອ້ ໃຫ້ເພິ່ນປູກບໍ່? ໂດຍ ແບ່ງບິປັນກັນເນາະ. ເພື່ອເພິ່ນແດ່. ເພື່ອເພິ່ນ ເພື່ອໂຕຫັ້ນແຫຼະ ພີ່ນ້ອງເອີຍ. ນີ້ກະບໍ່ດົນມັນກະເປັນດອກ ເພາະວ່າຍາມນີ້ມັນກະຝົນຕົກຕະຫຼອດນະ. ແມ່ນໆໆໆ. ເປັນຫຍັງນະ? ບໍ່ ຄ່າປັບໂລດ ໂອ້ຍ ຄ່າເປັນຫຍັງນະ? ອ້າຍແກ້ວນີ້ໜ້າຈະມາມື້ອື່ນ ພີ່ນ້ອງເນາະ ເພາະວ່າມື້ນີ້ມັນເປັນວັນສິນ ແລະ ທາງອ້າຍແກ້ວເພິ່ນກະຈະບໍ່ໄດ້ມາ. ກໍໄດ້ຄຸ້ມໜຶ່ງ. ແຕ່ບ່າວສັນຍາກໍ ໂອ້ ໄດ້ຄຸ້ມໜຶ່ງ. ເອົາໃບສີໄຄມາເພື່ອເພິ່ນ ພີ່ນ້ອງເອີຍ. ເພາະວ່າຫົວສີໄຄນີ້ມັນກໍງ່າຍແດ່ ເພາະ ວ່າປູກເລິກໂພດເນາະ ຈັກໜ້ອຍສັກຊິຄົນຫົວມັນບໍ່ໄດ້ເພິ່ນວ່າ. ເອົາລົດຈົກມາງັດອອກແລ້ວ ສອບຍັງ. ເປັນຫຍັງດອກເນາະ. ໄດ້ຢູ່ ລົດຈົກລົດດຸດເຮົາໃກ້ຢູ່ແຖວນີ້. ປູກໄປເລີຍ ປູກໄປເລີຍນ້ອງເບີຍ. ຈັດໄປ. ໂອ້ ຄັກແລ້ວນ້ອງເບີຍ ອັນຄືວ່າສີໄຄນີ້ກໍມັນຫຼາຍເຕີບແລ້ວ ພີ່ນ້ອງເອີຍ. ແມ່ນ. ຫຼາຍເຕີບແມ່ນບໍ່ ບ່າວບົວ? ແມ່ນ ຫຼາຍເຕີບ ພໍດີນີ້ແຫຼະ. ປູກຈັກເຫງົານະ? ສາມ ສອງເຫງົາເນາະ ສອງສາມເຫງົາ. ສອງສາມເຫງົາ ກໍໄດ້ຢູ່ເນາະ. ບາດມັນແຕກຈັກໜ້ອຍ ອັນ ໂອ້ ທາງນັ້ນ ຫຼາຍ ເຮັດສາມເຫງົາພໍນ້ອງເບີຍ ແລ້ວກໍມາປູກຂ້າງນີ້ເນາະ. ຂ້າງນີ້ກໍງາມຢູ່ ຂ້າງນີ້ຈະງາມ ທາງນັ້ນບາດມັນແຕກໜ້ອຍໃຫຍ່ໄດ໋ ບ່າວບົວ. ແມ່ນ ໃຫຍ່ ໃຫຍ່ແລ້ວ. ໃຫຍ່. ມັນແຕກ ເພາະວ່າ ພໍດີນ້ອງເພິ່ນປູກກະຍາມນີ້ມັນກະເປັນຍາມລະດູຝົນນະ. ແມ່ນແຫຼະ ມັນກະ ເພາະວ່າໃບສີໄຄບ່າວສັນຍາຫຼາຍໃນສວນ ແຕ່ວ່າຢາກເອົາມາໜໍ່ກ້ວຍຢູ່ ກະຄືອັນມັນໃກ້ໂພດນະ. ມັນໃກ້ໂພດ. ແມ່ນແຫຼະ ແມ່ນ ຈາກເມືອງຊົນມານີ້ກະ ທາງຍາກເນາະ. ໂອ້ຍ ບໍ່ໃຫ້ ໂຄດຍອດເລີຍ. ຂ້ອຍເຄີຍລັດໄປເທື່ອໜຶ່ງຢູ່ ມາໄຄຫຼັງເກືອບຫຼຸດ ບໍ່ຍາກເລີຍ. ໂອ້ຍ ໂພດໂພ. ທາງມັນບໍ່ດີເນາະ. ແມ່ນໆ ທາງດີເບິດ ເຫຼືອແຕ່ທາງບໍ່ດີ. ທາງດີເບິດ ພີ່ນ້ອງເອີຍ. ໂດຍໆ ທາງດີຈະໝົດ ໜ້າເບີຍເຮົາກະຂຸດຢູ່ຕະຫຼອດ ພີ່ນ້ອງເອີຍ. ເອົາ ສຸດຍອດອາເບີຍມື້ນີ້ ຖືວ່າສຸດຍອດເລີຍພີ່ນ້ອງເນາະ. ແມ່ນ ຍົກໂປແຄມຟຣີໃຫ້ເລີຍ ມື້ວານ ພີ່ນ້ອງເອີຍ. ຂະຫຍັນເນາະພີ່ນ້ອງ. ຕັ້ງແຕ່ເພິ່ນຕັດຜົມແລ້ວ ຮູ້ສຶກວ່າເພິ່ນຂະຫຍັນ. ໂອ້ ສົງໄສແບບ ໂດຍ ບໍ່ ແບບວ່າ ຜົມນີ້ຊະ. ແມ່ນ ຫຼໍ່ຂຶ້ນເດ້ ຫຼໍ່ຂຶ້ນ. ແມ່ນໆ ບໍ່ແມ່ນຫຼໍ່ລົງເດ້ ຫຼໍ່ຂຶ້ນເດ້. ບໍ່ແມ່ນຫຼໍ່ລົງເດ້ ຫຼໍ່ຂຶ້ນເດ້. ເອີ ຫຼໍ່ຂຶ້ນກວ່າເກົ່າເນາະ. ແມ່ນໆ ບໍ່ແມ່ນຫຼໍ່ລົງເນາະ. ເນາະ ບໍ່ແມ່ນຈະບໍ່ໄດ້ເຂົ້າໄປທາງໃນ. ໂອ້ຍ ກ່ອນພີ່ນ້ອງ. ປາຄືຫຼາຍແທ້ຂຸດ. ໂອ້ ເພິ່ນຂຸດເຜື່ອອັນຕົ້ງໃສ່ ຕົ້ງໃສ່ເລີຍບໍ່? ຢ່າວ່າມີແນວປູກອີກ. ໂອ້ ຂ່າເດ້ ບ່າວຍາມີຢູ່ບໍ່ຂ່າ? ຂ່າມີຢູ່ ຂ່າ. ໂອ້ ຮະ ປູກເບິດເລີຍບໍ່ນະ? ປູກເບິດເຄິ່ງເລີຍບໍ່ນະ? ໂອ້ ໃຫຍ່ແທ້ໂຕນີ້. ໂອ້ ບໍ່ ໃຫຍ່ບໍ່? ໄດ້ຢູ່ ເປັນຫຍັງ ໄດ້ຢູ່ເນາະ. ໂອ້ ປູກຄືດຳນານີ້ແຫຼະເນາະ. ໂອ້ ໂດຍ ດຳນາກ່ອນຈະເອົາເພິ່ນໄປດຳນາຊ່ອຍ ເນາະເວີຍ. ເອີ ເອີ ເອົາເພິ່ນເມືອດຳນາ ຕ້ອງໄດ້ຈ້າງເດ້. ເອີ ຂ້ອຍຊິຈ້າງວ່າວັນລະມື້ເດີ. ຈ້າງລະ ມື້ນັ້ນຕົວນີ້ ຈ້າງວັນລະມື້ ພີ່ນ້ອງເອີຍ. ຈ້າງວ່ານ້ອງເບີຍເພິ່ນເນາະ ຄືດຳນານີ້ແຫຼະເພິ່ນເຮັດ ເພາະວ່າເພິ່ນຄືຊິເຄີຍດຳນາເນາະ. ແມ່ນ. ໂອ້ ແຕ່ກ່ອນເພິ່ນ ຕອນພໍ່ເພິ່ນຍັງຢູ່ ເພິ່ນໄປຮັບຈ້າງດຳນາ ປານຄັນນາ ແມ່ນບໍ່ເບີຍ? ນັ້ນເດ. ໂອ້ ສຸດຍອດ ສຸດຍອດເນາະ ເປັນຄົນຂະຫຍັນໄດ໋ນ້ອງອາເບີຍນະ. ສະແດງວ່າ ເປັນຄົນນອນເວັນ ທາງບ່າວແອນເພິ່ນຮູ້ເນາະ. ຮູ້ແລ້ວ ໄປຢູ່ກັບນ້ອງ ຄິກຄຸຍກັບນ້ອງເພິ່ນ ເວີເປັນເດືອນພຸ້ນ. ໂອ້ ໂດຍ. ບໍ່ ບາງຊ່ວງທິດຫຼັງໆ ເພິ່ນບໍ່ສະບາຍເດ້ ແຕ່ເພິ່ນບໍ່ເວົ້າເດ້ ເພິ່ນຂຶ້ນໄປໃນເທິງກະຕ໊ອບຫາຢາເປັນແຜງ ສອງສາມແຜງເນາະ ພີ່ນ້ອງເນາະ. ກໍຄືເພິ່ນບໍ່ສະບາຍຫັ້ນແຫຼະ. ອັນນີ້ເພິ່ນກະຢູ່ດີມີແຮງແລ້ວເບິ່ງ. ແມ່ນ ບາດນີ້ ນ້ຳມາຫົດບາດນີ້ເວີຍ ເຫື່ອແຮງລາວມາແລ້ວ ພີ່ນ້ອງເອີຍເນາະ ລາວຟື້ນຊີບແລ້ວ. ບໍ່ແມ່ນຊຽມເນາະ ອັນຄື ກ້າມໃຫຍ່ອີ່ຫຼີເນາະ. ກ້າມໃຫຍ່ ໂອ້ ກ້າມໃຫຍ່. ໂດຍ ເປັນນັກມວຍໄດ້. ເອີ ນ້ອງລົດຖັງ ພີ່ນ້ອງເນາະ. ອັນນີ້ລົດຊາ ບໍ່ແມ່ນລົດຖັງ ຊິເປັນລົດຊາ. ໂອ້ ພີ່ນ້ອງ ກ້າມໃຫຍ່ອີ່ຫຼີນີ້ ນ້ອງມັນຈະເປັນຄົນແບບຕັນໆເນາະ. ແມ່ນ ບໍ່ຄືແຕ່ກີ້ເນາະ. ແຕ່ກີ້ນ້ອງເພິ່ນຈະຈ່ອຍເນາະ. ແຕ່ກ່ອນນີ້ເນາະ ຈະຈ່ອຍ ພີ່ນ້ອງເອີຍ. ຕາເພັນໃນເກືອປະ ຈ່ອຍແຮງອີ່ຫຼີ. ແຕ່ຕອນນີ້ນີ້ ໂອ້ ເພິ່ນ ຕອນນີ້ກວ່າບ່າວແອນສອງເທົ່າ. ກໍຄືທາງ FC ຖາມມາວ່າ ໄອ້ແກ້ວມາແລ້ວບໍ່ວ່າ ກໍຄືມື້ອື່ນເພິ່ນອາດຈະມາ ພີ່ນ້ອງເອີຍ. ແມ່ນໆ ເພິ່ນອາດຈະມາ ເນາະ. ອໍ ດິນໂຕນີ້ຄັກອີ່ຫຼີເດ້ ດິນເພິ່ນ ເພາະວ່າມັນຍັງບໍ່ທັນແໜ້ນ. ໂດຍ. ດິນກໍຄືຊິເປັນມັນດຳ ມັນກໍຊິປະມານນີ້ແຫຼະ ຄິດວ່າດິນໂຕນີ້ ດິນດຳເນາະ. ແມ່ນ. ເອົາລະ ເອົາສອງຄັນ ສອງນານກໍພໍແລ້ວເນາະ. ໂຕບຶ້ງບໍ່ເບີຍ ແມງແລງນີ້ ມີແລ້ວໃບມະຂາມ. ເອົານັ້ນກໍໄດ້ ເອົາໃບຜັກຕິວກໍໄດ້. ມີບໍ່ຜັກຕິວ? ມີ ມີ ແຖວດອນນີ້ແຫຼະ. ສະບາຍເນາະ ແຖວດອນ. ສະບາຍ. ໃບຜັກກະໂດນບໍ່ ເຂົາວ່າຕົ້ມແລ້ວມັນເປື່ອຍໄວໄດ໋. ແມ່ນ. ຕົ້ນໃບກະໂດນເນາະ. ແມ່ນ. ເປື່ອຍໄວ. ເອົາ ທັກທາຍ ທັກທາຍພີ່ນ້ອງເນາະ. ຄືນ້ອງອາເບີຍຈະຂຸດນານອັນຜັກບົວກັບນານຜັກອັນຫຍັງແຫຼະ. ຫຼາຍໆຄົນກໍໄດ້ ກໍຄອມເມັນມາວ່າຢາກໄປປູກຜັກໄມ້ໃຫ້ນ້ອງ ແບບນີ້ແຫຼະ. ຜັກທຽມ. ຮະ? ປູກຜັກທຽມກັບຜັກບົວ. ຜັກທຽມ. ທຽມເອົາໃບມັນ. ໂອ້ຍ ແຕ່ ແປວ່າຫຍັງເວີຍ? ບໍ່ ແຕ່ຊິຈິດອາເຢິງເຮົາບໍ່? ຜັກອັນນັ້ນ ຜັກ ແປວ່າຫຍັງວະ? ບໍ່ແມ່ນ ຜັກອັນຫຍັງເອີ້ນຕົວນັ້ນເດ້. ແພງຫຼາຍມັນ ຕົວເຮົາໃສ່ແບບໃຊ້ຊີວິດງ່າຍໆຫັ້ນນະ. ໂດຍ. ກິນງ່າຍ ສະດວກສະບາຍ. ສະດວກສະບາຍເນາະ ບ່າວບົວເນາະ. ແມ່ນ ແບບເຮົາໃຊ້ຊີວິດ ໃຄແຕ່ວ່າດິນມັນອ່ອນເນາະ. ແມ່ນ. ກົກສີໄຄນີ້ຈະບໍ່ຫ່ຽວເລີຍໄດ໋ ຫົດນ້ຳນີ້ຕິດເລີຍໄດ໋ນີ້. ແມ່ນ. ຕິດເລີຍ. ຕິດຄູ່ເຫງົາເລີຍໄດ໋. ສີຕີນມັນຂຶ້ນຟ້າດ້ວຍນະ. ພວກຈຳພືດນີ້ປູກງ່າຍ ກົກສີໄຄ. ຈະບອກໃຫ້ເຮົາສີຕີນຂຶ້ນເທິງຟ້າ. ຄົນລະຕີນແລ້ວລະ. ຄົນລະຕີນ ເຈົ້າບໍ່ໄດ້ບອກສຸດວ່າແຕ່ສີຕີນ. ເອີ ໃນຫົວສັງໄຄ. ເອົາໃໝ່ ບໍ່ເປັນຫຍັງ. ອັນນີ້ລົດຊາວະ? ເອີ ແມ່ນລະບໍ່? ແມ່ນລົດຊາເດ້ ບໍ່ແມ່ນລົດຖັງເດ້. ລົດຖັງເຈັດເມືອງນົນເຮົາ. ອັນນີ້ລົດຊາເຈັດເມືອງຊົນອັນນີ້. ໃນເລື່ອງ ໃນເລື່ອງເບິ່ງ ສຸດຍອດ. ໄດ້ແລ້ວ. ເອົາຂຶ້ນອັນນັ້ນ ເຫຼືອແຕ່ຫາຝຸ່ນນັ້ນແຫຼະເນາະ ໃສ່ຝຸ່ນ ໃສ່ຝຸ່ນເລັກໆນ້ອຍໆກໍໄດ້. ແມ່ນ. ເພາະວ່າດິນນີ້ກໍງາມຢູ່. ດິນດຳເນາະ. ແມ່ນໆ ດິນມັນເປັນດິນຝຸ່ນຢູ່ເດ້ນີ້ ເປັນດິນຝຸ່ນ. ເອົາ ແມ່ນບໍ່? ບໍ່ຈັກຄືກັນ ລືມແລ້ວ. ເອີ ເຫັນລັບ. ອ່ະເນາະ ພີ່ນ້ອງ ບາດນີ້ມາເບິ່ງຫວດເຂົ້າຕໍ່. ປາດໂທ້ ເມື່ອກີ້ລະເຮັດສວນແລ້ວ ກໍມາເບິ່ງຫວດເຂົ້າຕໍ່ ພີ່ນ້ອງ ທາງນ້ອງເບີຍເພິ່ນກໍໄດ້ເນາະ. ປາດໂທ້ ຫວດເຂົ້າ ໜຶ້ງກໍປະມານ 4-5 ໂມງແລງເນາະ ພີ່ນ້ອງ ພໍດີແຫຼະ. ເຮົາໜຶ້ງເວັນຫຼາຍ ມັນກໍຈະແບບວ່າມັນ ຫຍັງກໍເພິ່ນວ່າມັນແຂງບໍ່ ຫຼືວ່າມັນເຢັນ ມັນຊືດເນາະ. ຖ້າໜຶ້ງແບບຕອນຊິແລງໆແດ່ ກັບພໍດີເຮົາຫິວແດ່ ກໍປານນັ້ນເນາະ ພີ່ນ້ອງ. ຊື້ກັບເຂົ້າມາ ເຮົາກໍກິນກັບເລີຍວ່າຊັ້ນຊະເນາະ ພີ່ນ້ອງ. ແລ້ວກໍພໍດີເໝາະເຈາະເລີຍວ່າຊັ້ນຊະເນາະ ພີ່ນ້ອງເອີຍ. ກໍຊິປະມານນີ້ແຫຼະ ພີ່ນ້ອງເອີຍເນາະ. ໄດ້ເມື່ອຍບໍ່ນ້ອງອາເບີຍ? ໂດຍ. ເມື່ອຍໆ ໂດຍໆ ເອົາ ປາດໂທ້ ລາວກໍອອກກຳລັງກາຍ ພີ່ນ້ອງເນາະ. ກໍໃຫ້ລາວພັກຜ່ອນກ່ອນ ພີ່ນ້ອງ. ຕອນນີ້ກໍເຫື່ອໄຫຼໄຄຍ້ອຍໄດ້ ພີ່ນ້ອງເອີຍ. ລົມກໍບໍ່ມີເນາະ ຕອນນີ້ກໍສະຫງັດເລີຍພຸ້ນ ໃບໄມ້ຈົນບໍ່ຕີງ ພີ່ນ້ອງເນາະ. ຖ້າແມ່ນຄົນນີ້ ຫ້ວຍ ຫາຍໃຈກໍຍາກໆແຫຼະ ເພາະວ່າມື້ນີ້ມັນຮ້ອນເນາະ ພີ່ນ້ອງ. ຝົນກໍຍັງບໍ່ຕົກວ່າຊັ້ນຊະເນາະ. ປາດໂທ້ ອາກາດຮ້ອນ ແຕ່ວ່າບໍ່ເປັນຫຍັງ ພີ່ນ້ອງເອີຍ. ຄ່ຳມາແລງມາກໍອາດຊິເຢັນໄປເລື້ອຍໆ ເພື່ອຊິເຢັນກໍເດິກພຸ້ນແຫຼະເນາະ ອາເບີຍເນາະ. ໂດຍ. ແຟນກໍບໍ່ມີເນາະ. ຄັນແມ່ນກໍເປີດແຟນຢູ່ໃນນັ້ນເນາະ ໝູນ ແຟນກໍຄືພັດລົມຫັ້ນແຫຼະ ພີ່ນ້ອງເອີຍ. ໂອ້ ແລ້ວໆ ບາດນີ້ລາວຂຸດນານ ມີແຕ່ ຖ້າວ່າມີບໍ່ແຖວນີ້ ຂີ້ງົວຂີ້ແບ້ຂີ້ຫຍັງ ບໍ່ມີບໍ່ແຖວນີ້? ມີ. ແຕ່ວ່າເປັນຄອກເພິ່ນເນາະ. ໄປຢືມເພິ່ນກ່ອນເນາະ ບໍ່ແລ້ວຖ້າມີງົວມີຄວາຍຢ່າໄປໃສ່ເພິ່ນເນາະ. ບາດແລ້ວ ບາດແລ້ວຢ່າມາໃສ່ ບາດແລ້ວຈະໄປໃສ່ເພິ່ນນີ້. ເອົາເຮືອນຂ້າງໆຫັ້ນແຫຼະ ພີ່ນ້ອງເອີຍ. ອໍ ໂຕ ພີ່ນ້ອງເອີຍເນາະ ລຽວມາທາງຕູ້ເພິ່ນໄດ້ພຽງເດ້ນີ້. ໂອ້ ມັດອັນ ເຈົ້າອີ່ສັງ ບໍ່ແມ່ນຮາກໄມ້ລາວບໍ່ ຫຼືວ່າຈັ່ງໃດນີ້ເນາະ ພີ່ນ້ອງເອີຍເນາະ. ເອົາ ກໍຊິປະມານນີ້ແຫຼະ ພີ່ນ້ອງເນາະ. ກໍຄືເລື່ອງລາວກໍຄືອັບເດດທາງນ້ອງອາເບີຍເພິ່ນ ຕອນແລງໆ ເພິ່ນມາຂຸດໜານຜັກເນາະ ພີ່ນ້ອງເນາະ ປູກຫົວສີໄຄ. ຖ້າວ່າເພິ່ນມີອັນເຄື່ອງປູກແນວອື່ນກໍຊິມາເສີມປະມານມື້ໃໝ່ພຸ້ນແຫຼະເນາະ. ເພາະວ່າມື້ນີ້ກໍຄ່ຳແລ້ວ ພີ່ນ້ອງ ກໍໃຫ້ເພິ່ນພັກຜ່ອນເນາະ ພີ່ນ້ອງ. ເພິ່ນກໍເມື່ອຍ ພີ່ນ້ອງເອີຍ. ກໍສົງໄສຊິເປັນຜັກບົ່ວ ຜັກຫອມປ້ອມ ຫຼືວ່າຜັກຫຍັງກໍແລ້ວແຕ່ເນາະ ພີ່ນ້ອງ ທີ່ທາງທີມງານເພິ່ນຊິເຂົ້າມາປູກວ່າຊັ້ນຊະເນາະ. ທີມງານໃຫ້ທາງນ້ອງອາເບີຍເພິ່ນປູກຜັກທຽມ ຫຼືວ່າຜັກຫຍັງເກາະເພິ່ນເອີ້ນນະ ຜັກຫອມປ້ອມເນາະ ພີ່ນ້ອງ. ຖ້າວ່າດິນກວ້າງຊິອາດຊິປູກໄດ້ຫຼາຍຢູ່ເນາະ ພີ່ນ້ອງ ເພາະວ່າຜັກນີ້ກໍ ມັນກໍປູກໄດ້ບໍ່ຫຼາຍ. ຖ້າປູກຫຼາຍຊະນິດກໍໄດ້ທີລະໜ້ອຍກ່ອນເນາະ ພີ່ນ້ອງເນາະ. ນີ້ເດ້ ກໍຊິປະມານນີ້ແຫຼະ ເນື້ອທີ່ກໍບໍ່ຫຼາຍເນາະ ພີ່ນ້ອງ. ກໍຊິປູກແຕ່ວ່າແນວມັນຈຳເປັນ ໝາກພິກ ໝາກເຂືອ ຫຼືວ່າແນວທີ່ວ່າເຮົາກິນໄວຫັ້ນແຫຼະເນາະ ພີ່ນ້ອງເນາະ. ຖ້າວ່າເປັນຕົ້ນໝາກມ່ວງໝາກມີ້ກໍຄືຊິພຸ້ນແຫຼະ ພີ່ນ້ອງເນາະ ຄືຊິເປັນທາງຂ້າງພຸ້ນ ຫຼືວ່າຂ້າງພີ້ເນາະ ປູກແຄມຮົ້ວຫັ້ນແຫຼະ. ແຕ່ວ່າຊິມາປູກໃນໆນີ້ຄືຊິບໍ່ໄດ້ເນາະ ພີ່ນ້ອງ ມັນຊິງຳກັນວ່າຊັ້ນຊະເນາະ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ວ່າຊະພີ່ນ້ອງ ກະຄລິບນີ້ກະບໍ່ມີຫຍັງຫຼາຍເນາະ ກະຄືອັບເດດທາງນ້ອງອາເບີຍເພິ່ນເຮັດວຽກ ຫຼືວ່າປູກເຄື່ອງປູກວ່າຊັ້ນຊະເນາະ ພີ່ນ້ອງເນາະ. ໂດຍ ບາຍຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.